ການຈຸຕິ ການອຸບັດ ການເກີດ ການຕາຍ ມີແກ່ເຮົາບໍ່? ມີແນ່ ເຫັນບໍ່? ເມື່ອມີແລ້ວຈະເຮັດຈັ່ງໃດບັດນີ້? ມັນກໍຕ້ອງ ເມື່ອມີການເກີດ ການໄປ ການມາ ການຈຸຕິ ການອຸບັດ ມັນຕ້ອງມີສິ່ງເຫຼົ່ານີ້ຢູ່ແລ້ວ. ສິ່ງເຫຼົ່ານີ້ຄືຫຍັງ? ຄືເວົ້າໄປເມື່ອກີ້ນີ້ແຫຼະ. ມີຫຍັງແດ່? ຄວາມແກ່ ຄວາມເຈັບໄຂ້ ຄວາມຕາຍ ຄວາມສິ້ນໄປ ຄວາມວິນາດໄປ. ເຮົາໃຄ່ຄວນພິຈາລະນາຢູ່ນີ້ ສິ່ງທີ່ມີຄວາມຢ້ານຢູ່ ເຮົາຈະບໍ່ຢ້ານ. ເມື່ອບໍ່ຢ້ານແລ້ວຈະໄດ້ຍອມຮັບກັບສິ່ງທີ່ມັນເປັນ. ຢ່າລືມເດ້ ເວົ້າໄປເມື່ອກີ້ນີ້ວ່າ ເພີນຕໍ່ສິ່ງໃດ ສິ່ງນັ້ນຈະເປັນໄພເນາະ. ເຮົາຢ້ານຕໍ່ສິ່ງໃດ ສິ່ງນັ້ນຈະເປັນທຸກເດ້. ຢ້ານຄວາມແກ່ບໍ່? ເປັນທຸກເດ້ບາດນີ້. ຢ້ານຄວາມເຈັບໄຂ້ກໍເປັນທຸກເດ້. ບໍ່ໃຫ້ເຈັບຈັ່ງໃດ ແນວມັນເຖົ້າລະເນາະ ບໍ່ ເຮັດຈັ່ງໃດຊັ້ນນະ? ກໍແນວວ່າໂຕເອງເຖົ້ານີ້ ຊິໜີໄປຈັ່ງໃດຈະໜີ? ເພິ່ນກໍຍັງວ່າ ຄວາມແກ່ຄວາມຕາຍນີ້ ແມ້ຈະບິນບົນເໝືອນກັບນົກຢູ່ເທິງເວຫາ ຫຼືຈະໄປຢູ່ໃນຖ້ຳຄູຫາ ຫຼືຈະໄປຢູ່ກາງມະຫາສະໝຸດ ເມື່ອຄວາມແກ່ຄວາມຕາຍໄດ້ມາເຖິງ ເຂົາກໍຍ່ອມຈະບໍ່ພົ້ນໜີ ໜີບໍ່ພົ້ນໄດ້ເດ້. ນັ້ນຍອມຮັບຊະເນາະ ເດີ ບໍ່ຢາກຢ້ານເນາະ ຂໍຍອມຮັບມັນໄປເດ້. ກໍຄືຮູ້ມັນຫັ້ນແຫຼະ ຮູ້ເຫັນຕາມຄວາມເປັນຈິງວ່າ ເຮົາແກ່ແລ້ວເນາະ ນີ້ ຍອມຮັບເຮົາແກ່ແລ້ວ ເຮັດຈັ່ງໃດບັດນີ້? ເຮົາເຈັບກໍຍອມຮັບວ່າ ມັນກໍເຈັບ. ຄວາມເຈັບມັນອັນໜຶ່ງ ອັນຄວາມບໍ່ຢາກເຈັບມັນອີກອັນໜຶ່ງເດ້. ຄວາມເຈັບມັນກໍທຳມະດາເນາະ ທຳມະດາມັນກໍເຈັບທຳມະດາຊີ້. ອັນຄວາມຢາກເຊົາເຈັບນັ້ນມັນເປັນທຸກ ມັນເປັນຕັນຫາ ຄວາມຢາກມີ ຄວາມຢາກເປັນ ກາມະຕັນຫາ ພະວະຕັນຫາ ວິພະວະຕັນຫາ ນັ້ນເປັນເຫດໃຫ້ເກີດທຸກ. ແຕ່ຖ້າຍອມຮັບຄວາມຈິງມັນໄດ້ນະ ບາງຄົນນະ ໂອ້ ເປັນທຸກແນ່ ຢ້ານລູກບໍ່ເບິ່ງແນ່ ເຖົ້າມາແລ້ວໃຜຊິມາເບິ່ງເຮົານໍນະ. ເບິ່ງບໍ່ເບິ່ງກໍເລື່ອງຂອງເຂົາແຫຼະ ມັນເລື່ອງຂອງລູກ ແມ່ນບໍ່? ໂອ້ ມັນເຈັບຍາມປ່ວຍ ຢ້ານເຂົາບໍ່ເບິ່ງແນ່. ບໍ່ເບິ່ງກໍຢ່າເຂົາເຖາະ ຜູ້ຊິເບິ່ງແທ້ກໍແມ່ນໝໍພຸ້ນແຫຼະ ແມ່ນບໍ່? ອ້າວ ວ່າຢ້ານໄປອີກ ບັດຍາມເຮົາຕາຍ ໃຜຊິມາເບິ່ງ? ໂອ້ ເຂົາບໍ່ເບິ່ງດອກ ຕາຍແລ້ວເຂົາຈະເອົາໄປຖິ້ມຫັ້ນແຫຼະ. ບໍ່ເຊື່ອກໍລອງຕາຍເບິ່ງແມ້ນະ. ນີ້ຄືຄວາມຈິງເດ້ ຍອມຮັບໄດ້ບໍ່? ຖ້າຍອມຮັບບໍ່ໄດ້ກໍດີ້ນລົນໄປຊະແລ້ວ ດີ້ນລົນ ຢ້ານອັນນັ້ນ ເອົາອັນນັ້ນໄປໃຫ້ຜູ້ນັ້ນ ເອົາອັນນີ້ໄປໃຫ້ຜູ້ນີ້ ປວດ ປັ້ນມູນໃຫ້ມັນເທົ່ານັ້ນ ປັ້ນມູນໃຫ້ມັນເທົ່ານີ້ນະ. ເຮັດຄວາມດີຕໍ່ຜູ້ນັ້ນ ເຮັດຄວາມດີຕໍ່ຜູ້ນີ້ ບັດເຂົາບໍ່ເຮັດດີນຳກໍເປັນທຸກອີກແລ້ວບັດນີ້. ໂອ້ຍ ທຳດີໄປກໍບໍ່ມີບຸນມີຄຸນເນາະ ເພາະວ່າ ນີ້ ເປັນຢ້ານກັງວົນໄປ. ສະນັ້ນບໍ່ຕ້ອງຢ້ານເນາະ ເຮັດທຳໜ້າທີ່ໄປບໍ່? ຄວາມແກ່ເພິ່ນວ່າເດ້ ສິ່ງທີ່ບໍ່ໄດ້ຕາມຄວາມປາດຖະໜາ ແມ່ນເຮົາມະນຸດຄົນເດີນດິນຊື່ໆນະ ແມ່ນແຕ່ເທວະດາມານພົມພຸ້ນນະ ທີ່ແມ່ນທຳມະດາ. ເທວະດາມີລິດສ່ຳໃດ? ມານມີລິດສ່ຳໃດ? ພົມມີລິດສ່ຳໃດ? ແມ່ນບໍ່? ສະມະນະພາມມີລິດສ່ຳໃດ? ສ່ຳເຮົາຍັງຂີ້ປາຊິວ ມະນຸດເດີນດິນທຳມະດາ ຊິບໍ່ແກ່ນີ້ ໂອ້ ບໍ່ແມ່ນເລື່ອງທຳມະດາລະ ແກ່ກໍຊິບໍ່ແກ່ບໍ່? ຍອມຮັບໄປແຕ່ລະມື້ລະເວັນໄປ ວ່າຜູ້ງາມຂອງເຮົາ ເຂົາກໍແກ່ຄືກັນນະ. ເຂົາພະຍາຍາມສີດ ເຂົາພະຍາຍາມແນວມາປົກມາປິດຄວາມແກ່ເຂົາຊື່ໆນີ້. ເຈັບບໍ່ບາດນີ້? ເຈັບນະ ເຈັບໄຂ້ເປັນຂອງທຳມະດາ. ຕໍ່ໄປແມ່ນຫຍັງບາດນີ້? ຕາຍນະ ເຮົາຈະຕາຍນະ ບໍ່ໄດ້ຕາມຄວາມປາດຖະໜາເດ້. ເຮົາຈະມີ ເພາະເຮົາມີຄວາມແກ່ເປັນທຳມະດາຢູ່ແລ້ວ ເຮົາມີຄວາມເຈັບໄຂ້ເປັນທຳມະດາຢູ່ແລ້ວ ເຮົາມີຄວາມຕາຍເປັນທຳມະດາຢູ່ແລ້ວ ເຮົາມີຄວາມສິ້ນໄປເປັນທຳມະດາຢູ່ແລ້ວ ເຮົາມີຄວາມວິນາດເປັນທຳມະດາຢູ່ແລ້ວ. ແລ້ວບໍ່ໃຫ້ມັນແກ່ ມັນເຈັບ ມັນຕາຍ ມັນສິ້ນໄປ ມັນວິນາດໄປ ເປັນໄປບໍ່ໄດ້. ໄປຊອກຫາທຳມະທຳໂມນີ້ກໍເພື່ອຫຍັງ? ກໍເພື່ອບໍ່ຢາກເກີດ ຢາກແກ່ ຢາກເຈັບ ຢາກຕາຍ ແມ່ນບໍ່? ແມ່ນບໍ່? ດີ້ນລົນໄປກໍບໍ່ແມ່ນຫຍັງນະ ກໍເພື່ອຈະອອກຈາກສິ່ງເຫຼົ່ານີ້ນະ. ແຕ່ວ່າເຮັດຈັ່ງໃດບັດນີ້ ເມື່ອມັນມີໃນຄວາມທີ່ມັນເປັນໃນປັດຈຸບັນອັນນີ້ ເຮົາກໍຄວນພິຈາລະນານ້ອມມາໃສ່ຕົນເອງວ່າ ເຮົາມີຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ຄວາມສິ້ນໄປ ຄວາມວິນາດໄປຈັ່ງຊີ້ນະ. ເຮັດຈັ່ງໃດບັດນີ້? ກໍຍອມຮັບຕາມຄວາມເປັນຈິງ. ຍອມຮັບດ້ວຍວິທີໃດບັດນີ້ເນາະ? ລອງເບິ່ງເນາະ ລອງຕັ້ງສະຕິດີໆ ຫຼືວ່າເບິ່ງຕົວເອງດີໆ. ຄັນໄດ້ມີເວລາຫຼາຍເດີ ມີຫຼາຍໆ ເວລາຫຼາຍກໍເບິ່ງຕົວເອງຫັ້ນຫຼາຍໆ ຢ່າໄປຊອກເບິ່ງແຕ່ຜູ້ອື່ນຫຼາຍ. ດຽວນີ້ເຮົາລະຫຍຸ້ງແຕ່ເລື່ອງຜູ້ອື່ນ ເອົາຜູ້ອື່ນມາສົມທຽບໃສ່ຕົວເອງ ເອົາຕົວເອງໄປສົມທຽບໃສ່ຜູ້ອື່ນ ຫຍຸ້ງແຕ່ເລື່ອງຊາວບ້ານຊາວເມືອງເຂົາ. ເບິ່ງຕົວເອງ ເບິ່ງວ່າ ເຮົາມີຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍຢູ່ຈັ່ງຊີ້ນະ ພະພຸດທະເຈົ້າເພິ່ນໃຫ້ເຮັດຈັ່ງໃດນີ້? ເພິ່ນລະວ່າແນວໃດບັດນີ້? ບຸກຄົນນະ ບຸກຄົນບໍ່ຄວນຕາມຄິດເຖິງສິ່ງທີ່ລ່ວງລັບໄປແລ້ວດ້ວຍອາໄລ. ເຮົາສ່ວນຫຼາຍນີ້ກໍໄປພະວົງແດ່ເນາະ ໄປເປັນທຸກນຳອະດີດເດ້ ແມ່ນບໍ່? ແຕ່ເພິ່ນບໍ່ໃຫ້ເຮັດອັນນັ້ນ ໃຫ້ຕັ້ງສະຕິດີໆ ຕັ້ງສະຕິດີໆ. ອະດີດກໍຈາກໄປແລ້ວ ແລ້ວກໍບໍ່ຄວນພະວົງເຖິງສິ່ງທີ່ຍັງບໍ່ມາເຖິງ. ມື້ອື່ນ ມື້ອື່ນຍັງບໍ່ມາເຖິງ. ອະນາຄົດເປັນສິ່ງທີ່ຍັງບໍ່ມາເຖິງ ກໍຢູ່ກັບປັດຈຸບັນ. ເຮັດແນວໃດຢູ່ກັບປັດຈຸບັນ? ເຮັດຈັ່ງໃດລະມັນຈະຢູ່ກັບປັດຈຸບັນໄດ້ລະ? ມັນໃຫ້ເຮັດເອົາ. ນັ່ງກໍຮູ້ວ່າຕົວເອງນັ່ງ, ຢືນກໍຮູ້ວ່າຕົວເອງຢືນ, ນອນກໍຮູ້ວ່າຕົວເອງນອນ, ຢືນ ຍ່າງ ນັ່ງ ນອນ, ເຮັດອັນໃດກໍຮູ້ວ່າຕົວເອງເຮັດອັນນັ້ນຫັ້ນນະ. ຢ່າສູ່ໄປຕາມອາລົມຄວາມນຶກຄິດຫຍັງຫຼາຍ, ໄປຕາມຈິດປຸງແຕ່ງ ໂອ້ ບໍ່ສິ້ນສຸດຈັກເທື່ອ. ຄິດແລ້ວກໍແລ້ວ, ຄິດແລ້ວແລ້ວກໍຄິດອີກ, ຄິດແລ້ວຄິດອີກ, ຄິດແລ້ວຄິດເລົ່າຢູ່ຊື່ໆນະ. ແລະເພິ່ນວ່າຫຍັງ? ສິ່ງທີ່ເປັນອະດີດກໍຈາກໄປແລ້ວ ບໍ່? ແມ່ນຄວາມເພິ່ນບໍ່ ຫຼືບໍ່ແມ່ນ? ຄິດບໍ່ບັດນີ້ນະ? ພິຈາລະນາບໍ່? ສິ່ງທີ່ເປັນອະດີດກໍຈາກໄປແລ້ວ, ສິ່ງທີ່ເປັນອະນາຄົດເດ? ຍັງ ຍັງບໍ່ມາເຖິງ. ອະນາຄົດກໍເປັນຂອງສົມມຸດ ຍັງບໍ່ມາເຖິງເທື່ອ. ແຕ່ເຮົານີ້ ໂອ້ຍ ອະດີດກໍເສຍດາຍນະ, ອະນາຄົດກໍຕົກໃຈບາດນີ້ ຫົວໃຈເຕັ້ນ ຈັ່ງໃດນໍ ຢ້ານເດ້. ແນວຄວາມຢ້ານນີ້ແຫຼະ ແມ່ນບໍ່ຕ້ອງຢ້ານ. ອະນາຄົດມັນຊິເປັນຈັ່ງໃດກໍເລື່ອງມັນ ເລື່ອງຂອງມັນ ແມ່ນຫຼືບໍ່ແມ່ນ? ເປັນເລື່ອງຂອງມັນ ທຳໜ້າທີ່ຂອງເຮົາໄປ. ບຸກຄົນໃດ ເພິ່ນວ່າ ເຫັນທຳອັນເກີດຂຶ້ນສະເພາະໜ້າໃນທີ່ນັ້ນຢ່າງແຈ່ມແຈ້ງ ບໍ່ງ່ອນແງ່ນຄອນແຄນ. ເຮັດຈັ່ງໃດລະເຫັນທຳອັນເກີດຂຶ້ນສະເພາະໜ້າໃນທີ່ນັ້ນ? ເຫັນຈິດຕົວເອງບໍ່ວະນີ້? ເຫັນຄວາມຄິດຕົວເອງບໍ່? ເຫັນຈິດຕົວເອງບໍ່? ເຫັນຈິດທີ່ມັນສະຫງົບກໍໄດ້ເນາະ, ທີ່ວ່າຈິດມັນເຂົ້າສູ່ສະພາວະແຫ່ງຄວາມສະຫງົບ ປາສະຈາກກິເລດ ຫຼືຈິດທີ່ມັນວ່າງຫຍັງກໍແລ້ວແຕ່ ເກີດຂຶ້ນບໍ່ງ່ອນແງ່ນຄອນແຄນ. ເຂົາຄວນພອກພູນອາການເຊັ່ນນັ້ນໄວ້, ຄວນພອກພູນອາການເຊັ່ນນັ້ນໄວ້ນະ ຄືຊົງໄວ້ຊຶ່ງສະພາວະທີ່ມັນເປັນ, ສິ່ງທີ່ມັນບໍ່ໄປຢູ່ໃນອະດີດນະ ບໍ່ໄປຢູ່ໃນອະນາຄົດນະ ຢູ່ກັບປັດຈຸບັນ. ນີ້ໄດ້ປະຕິບັດທຳສົມຄວນແກ່ທຳເດ້. ພະພຸດທະເຈົ້າເພິ່ນກໍວ່າເດ້ ເຫັນຫຍັງ? ຈະເລີນສະຕິປັດຖານທັງສີ່ນີ້ ເຫັນກາຍໃນກາຍ ເຫັນເວທະນາໃນເວທະນາ ເຫັນຈິດໃນຈິດ ເຫັນທຳໃນທຳທີ່ມັນເກີດຂຶ້ນ. ນີ້ແຫຼະໄດ້ຊື່ວ່າປະຕິບັດທຳສົມຄວນແກ່ທຳ. ປະຕິບັດຕາມຄຳພະພຸດທະເຈົ້າເດ້. ບາງຄົນນີ້ ໂອ້ຍ ປະກາດວ່າຕົວເອງນີ້ປະຕິບັດຕາມຄຳພະພຸດທະເຈົ້າ ແຕ່ບໍ່ເຮັດນຳ ແຕ່ເວົ້າຊື່ໆ. ຜູ້ປະຕິບັດຕາມນີ້ເຂົາຕັ້ງໃຈເຮັດ ບໍ່ໄດ້ເບິ່ງຜູ້ໃດ ເອົາແຕ່ຕົວເອງເປັນ ເອົາຕົວເອງເປັນທີ່ເພິ່ງຕົວເອງ ຈຶ່ງໄດ້ຊື່ວ່າ ອັດຕະຫິ ອັດຕະໂນ ນາໂຖ ອີ່ຫຼີ. ທຳມະທີປາ ທຳມະສະລະນະ ອັດຕາທີປະ ອັດຕາສະລະນະ. ເອົາຕົວເອງ ເອົາທຳມະທີ່ພະພຸດທະເຈົ້າສອນ ເບິ່ງຈິດເບິ່ງໃຈ ກະຄວາມຢ້ານກົວທັງຫຼາຍມັນກະຄ່ອຍຫຼຸດຜ່ອນໄປໄດ້. ບາງຄົນຢ້ານຜົວບໍ່ຮັກ ຢ້ານຜົວບໍ່ຮັກ ຢ້ານນັ້ນຢ້ານນີ້ນະ ຄວາມຢ້ານນັ້ນເປັນທຸກນະ. ຢ້ານລູກບໍ່ລ້ຽງ ເຖົ້າມາກໍໄດ້ ມັນບໍ່ທັນເຖົ້າ ໂອ້ ຢ້ານລູກໄປແນວໃດນໍ ຢ້ານລູກໄປກິນກະທ່ອມ ຢ້ານລູກໄປກິນຄໍລາເຈນ ຢ້ານມັນເປັນອັນນັ້ນ ຢ້ານມັນເປັນຊີ້ ມັນເປັນຍາຄູນີ້ກໍຢ້ານສ້າງວັດບໍ່ແລ້ວ ຢ້ານແມ່ອອກບໍ່ມາຈັງຫັນ ບໍ່ມາຈັງຫັນກໍໄປບິນທະບາດເອົາ ບິນທະບາດບໍ່ໄດ້ກິນແລ້ວກໍໜີໄປບ່ອນໃໝ່ເທົ່ານັ້ນແຫຼະ ຍາກອີກເນາະ ຢູ່ບໍ່ໄດ້ກໍໄປບ່ອນໃໝ່ ຈົບ. ໄປທຳໜ້າທີ່ຂອງຕົວເອງໃຫ້ມັນດີໄປແຕ່ລະມື້ລະເວັນນະ ເພາະວ່າກິດທີ່ຄວນທຳນັ້ນນະ ເປັນສິ່ງທີ່ຕ້ອງທຳໃນວັນນີ້ໄດ໋ ກິດທີ່ເປັນສິ່ງທີ່ຄວນທຳ ເພາະວ່າໃຜຈະຮູ້ຄວາມຕາຍໃນມື້ໜ້ານັ້ນບໍ່ມີ. ສະຫຼຸບສຸດທ້າຍເພິ່ນບອກວ່າ ຜູ້ມີຄວາມພຽນແມ້ພຽງລາຕີດຽວ ກໍໜ້າຊົມເຊີຍ ດີກວ່າຢູ່ມາຫຼາຍປີຫຼາຍພັນສາ ຄັນບວດກໍໄດ້ ຄັນບໍ່ບວດກໍຢູ່ມາຫຼາຍປີຊື່ໆ ແຕ່ບໍ່ມີຄວາມພຽນນີ້ ດັ່ງບັນດິດທັງຫຼາຍນັ້ນບໍ່ສັນລະເສີນ ແຕ່ເພິ່ນສັນລະເສີນບຸກຄົນຜູ້ມີຄວາມພຽນ. ສະນັ້ນພະຍາຍາມເດີ ຢ່າສູ່ໃຫ້ຄວາມຢ້ານນັ້ນມັນຫຼອກຫຼອນເຮົາ ແລ້ວກໍພະຍາຍາມຄົບສັດຕະບຸລຸດຫຼາຍໆເນາະ. ຄວາມຢ້ານທັງຫຼາຍນີ້ກໍຊິບໍ່ມາຫາເຮົາ ຄອບງຳສູ່ເຮົາໄດ້. ໂດຍການທີ່ເບິ່ງເຫັນຢູ່ກັບປັດຈຸບັນທີ່ມັນເກີດຂຶ້ນ ອາດຈະແມ່ນຫຍັງກໍຕາມ, ຄວາມສຸກກໍຕາມ, ຄວາມທຸກກໍຕາມ, ສິ່ງທັງຫຼາຍທັງປວງມັນມາແລ້ວມັນກໍໄປ, ມັນເປັນພຽງແຕ່ສິ່ງທີ່ມາກະທົບອາລົມເຮົາເທົ່ານັ້ນເນາະ. ເອົາ ກໍຄືທີ່ສົມຄວນແກ່ເວລາແລ້ວເດ້, ເພິ່ນໃຫ້ເວົ້າເທົ່ານີ້ກໍຊິເວົ້າເທົ່ານີ້ແຫຼະເນາະ. ກໍຂໍອະນຸໂມທະນານຳນະ ພໍ່ແມ່ຄູບາອາຈານນະ ຈົວອ້າຍເນນນະ ພໍ່ຂາວແມ່ຂາວ ອອກຕົນຍາດໂຍມທີ່ຍັງເຫັນຄຸນງາມຄວາມດີ ຍັງເຫັນຜົນປະໂຫຍດນະ. ສຸດທ້າຍນີ້ກໍຂໍເວົ້າໜ້ອຍໜຶ່ງວ່າ ເໝືອນກັບຕົ້ນໄມ້ ຫຼື ສັບພະສັດທັງຫຼາຍທີ່ເຫັນຄຸນຄ່າຂອງຝົນ, ມື້ໃດມື້ໜຶ່ງຝົນນີ້ກໍຊິເບິດເດ້. ກ່ອນທີ່ຝົນນັ້ນຈະເບິດນັ້ນ ເຮົາພະຍາຍາມໃຊ້ຝົນເພື່ອໃຫ້ຊີວິດຂອງເຮົານີ້ຈະເລີນງອກງາມຍິ່ງຂຶ້ນໄປ. ກໍເໝືອນກັບເຫັນຄຸນຄ່າຂອງທຳມະ, ມື້ໃດມື້ໜຶ່ງຊີວິດຂອງເຮົາກໍຈະແຕກສະຫຼາຍໄປ. ຖ້າເຮົາຍັງເຫັນທຳມະ, ນຳທຳມະໄປໃຊ້, ຄຸນຄ່າຊີວິດຂອງເຮົາຈະບໍ່ສູນເປົ່າ, ຈະເກີດມາເປັນປະໂຫຍດ, ເປັນຊີວິດທີ່ມີຄຸນຄ່າ, ແມ້ພຽງລາຕີດຽວກໍໜ້າຊົມເຊີຍ. ກະຂໍອະນຸໂມທະນາ ຂໍໃຫ້ຄຸນສິນຄຸນທຳ ຈົ່ງເກີດມີແກ່ຈິດແກ່ໃຈຂອງເຮົາເນາະ ຈົນກວ່າຈະໄດ້ມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ທຸກຄົນທຸກທ່ານເທີ້ນ. ສາທຸ.